ສະບາຍດີພໍ່ແມ່ພີ່ນ້ອງ ມື້ນີ້ມາເກັບຜັກອັນນີ້ ຜັກມະຫາເນາະ ບ້ານເອີ້ນ ຫຼືຜັກໄຊ ຜັກອັນມະລະຂີ້ນົກ ເກັບມາກິນກັບແກງໜໍ່ໄມ້ແຊບໆ ນີ້ ເອົາໄປລວກກິນກັບນ້ຳຈິ້ມ ນ້ຳພິກ ກະປິ ພິກອັນແຈ່ວອັນນະ ແຈ່ວບອງ ຫຼາຍໆ ມັນເກີດຕາມທຳມະຊາດ. ງາມຂະໜາດ ມັນກຳລັງເກີດອ່ອນໆໜຶ່ງ ເກັບເອົາ ນີ້ ງາມແຮງ ໂຄດສວຍ ນີ້ ຍອດອ່ອນໆ ກຳລັງແບບ ກຳລັງມັນເກີດເນາະ ນີ້ ດຽວມາແກງ ເຜົາໄຟແລ້ວກິນກັບແກງໜໍ່ໄມ້ແຊບເດ້ ໄປລວກກິນກັບແກງໜໍ່ໄມ້. ງາມອີ່ຫຼີ ເຕັມເລີຍ ມັນເກີດຂຶ້ນຢູ່ນີ້. ຕອນແລກວ່າຊິບໍ່ເອົາ ບັດເຫັນສອງຕົ້ນ ບັດຍ່າງມາບັດນີ້ບັດເຕັມເລີຍ ຈຸ່ມເລີຍ ງາມຫັ້ນນະ. ດຽວວາງໄວ້ກ່ອນ ເຕັມມື. ຍອດອ່ອນໆນີ້ ກິນແຊບໆ. ບ່ອງໜຶ່ງແຮງງາມ ນີ້ ໄດ້ຫຼາຍ ນີ້ ແລ່ນມາຮອດຫ້ອງແລ້ວເນາະ. ນີ້ໜໍ່ໄມ້ເຮົາຕົ້ມແລ້ວ ແໜງໜໍ່ໄມ້ງາມໆເດ້ ມີແຕ່ແໜງມັນ. ເຮົາຕົ້ມ ມັນຍັງບໍ່ຈືດປານໃດ ລໍມັນຈືດກ່ອນ ປິດໄວ້ກ່ອນ. ຕົ້ມດົນແລ້ວເນາະ ໜໍ່ໄມ້ນີ້ມັນຍາກເປີດ ຈືດ ໜໍ່ໄມ້ໄຜ່ບ້ານ. ນີ້ເຄື່ອງແກງເຮົາກໍຕຽມພ້ອມ ອັນນີ້ນ້ຳຢານາງເນາະ ປັ່ນຮຽບຮ້ອຍ. ອັນນີ້ຜັກຂະແຍງ ອັນນີ້ເຫັດເນາະ ເຫັດບົດແຫ້ງ ເຮົາແຊ່ນ້ຳ ເຮົາຊອຍແຊ່ນ້ຳໄວ້ ເຫັດບົດກະດ້າງ ແກງໃສ່ແຊບໆ. ອັນນີ້ເຂົ້າເບືອ ເບືອກັບບັກພິກ ເຮົາຕຳຮຽບຮ້ອຍແລ້ວເນາະ ລໍແຕ່ໜໍ່ໄມ້ຈືດ ເຮົາກໍແກງໄດ້ເລີຍນະ. ນີ້ຜັກທີ່ເຮົາເກັບມາ ຜັກມະຫະ ຫຼືວ່າຍອດມະລະຂີ້ນົກ ເກີດທຳມະຊາດເດີ ບໍ່ໄດ້ນີ້ ມັນເພິ່ງເກີດ ແຊ່ນ້ຳເກືອໄວ້ກ່ອນເນາະ ດຽວຄ່ອຍເອົາໄປລວກ ເພາະວ່າບ່ອງເຮົາເກັບນີ້ບໍ່ຮູ້ວ່າມັນມີຫຍັງແດ່ນະ. ເພື່ອຄວາມສະບາຍໃຈ ເຮົາຕ້ອງແຊ່ນ້ຳເກືອໄວ້ກ່ອນ. ເກັບມາງາມໆ ຍອດອວບໆ ກິນໄດ້ເບິດເລີຍນີ້ ໃບມັນຫູດ ແລ້ວລວກແລ້ວຫູດກິນໂລດ. ນີ້ເຮົາຕົ້ມນ້ຳຊິອັນລວກຜັກມະຫະເນາະ ເຮົາໃສ່ເກືອໄປແລ້ວ ຕົ້ມນ້ຳໃຫ້ມັນຟົດບວກໆ ແລ້ວຄ່ອຍເອົາຜັກມະຫະລົງ ເອົາມາລວກ. ນີ້ເຮົາຕຽມພ້ອມ ເຮົາລ້າງຮຽບຮ້ອຍແລ້ວ ຂຽວງາມ ຍອດອວບໆ. ອັນນີ້ໜໍ່ໄມ້ຂອງເຮົາ ໜ້າຊິຈືດແລ້ວເນາະ ນ້ຳມັນນັ້ນແດງແຮງແລ້ວ ດຽວປິດແກັສກ່ອນ ດຽວເອົາໜໍ່ໄມ້ໄປລ້າງ. ນີ້ໜໍ່ໄມ້ເຮົາ ເຮົາຊິເປີດນ້ຳໃສ່ເນາະ ທຳການລ້າງ ລ້າງນ້ຳຂົມມັນອອກ ລ້າງປະມານສາມນ້ຳພຸ້ນລະ ກະດຶງນ້ຳມັນອອກ. ລະວັງລວກມືເທົ່ານັ້ນ. ທາງລຸ່ມມີແຕ່ແໜງມັນ ນີ້ແໜງໜ້ອຍໆ ງາມໆ. ມື້ນີ້ບໍ່ມີບັກບວບ ບໍ່ມີບັກອຶເນາະ ແກງໜໍ່ໄມ້ກັບເຫັດກໍພໍ ເຮົາບໍ່ໄດ້ຊື້ມາ ມັນຫຼາຍ ໜໍ່ໄມ້ກໍຫຼາຍແລ້ວ. ເຮົາລ້າງປະມານສາມນ້ຳ. ເຮົາຊິປ່ຽນໝໍ້ເນາະ ເພາະວ່າໝໍ້ນີ້ມັນໜ້ອຍໂພດ ໃສ່ໝໍ້ກາງ. ນີ້ ຖ້າໃສ່ໝໍ້ກາງແບບພໍດີເຄິ່ງ ເຮົາຄົນງ່າຍເນາະ. ຖ້າໃສ່ໝໍ້ໂຕນີ້ມັນຄົນຍາກ ໝໍ້ໜ້ອຍນີ້. ເວລາເຂົ້າເບືອ ເຮົາໃສ່ເຂົ້າເບືອ ເຮົາບໍ່ຄົນນີ້ ເຂົ້າເບືອຕິດກົ້ນໝໍ້ນະ ມັນບໍ່ແຊບ. ລ້າງຮຽບຮ້ອຍເນາະ ເຮົາຊິໄປແກງບັດນີ້. ນີ້ ນ້ຳມັນພົດແຮງໆແລ້ວເນາະ ເຮົາກໍຊິເອົາອັນຜັກມະຮະເຮົາລົງມາລວກເດີ. ນີ້ ລວກພໍແປັບດຽວເນາະ ເຮົາບໍ່ໄດ້ຕົ້ມດົນດອກ. ແບບລວກມັນທົ່ວໆ ແລ້ວກໍເອົາຂຶ້ນໄດ້ເລີຍ. ຖ້າລວກດົນແລ້ວມັນອັນເປື່ອຍແລ້ວມັນບໍ່ໄດ້ແຊບເດ້ ມັນຈະຂົມເກີນໄປ. ນີ້ ຫຼັງຈາກຫຼາຍໆເດກໍເຫຼືອໜ້ອຍດຽວ. ນີ້ ເຮົາວົນໆໃຫ້ມັນຖ້ວມ ໃສ່ນ້ຳຮ້ອນຂອງເຮົາ ໃສ່ນ້ຳມັນແບບພົດແຮງໆເດີ ແລ້ວຄ່ອຍເອົາລົງມາລວກ. ນີ້ ມັນກໍຊິບໍ່ໄດ້ຂົມແຮງເນາະ ແບບເຮົາລວກໃສ່ນ້ຳເກືອ. ມີອັນນີ້ ຫຍ້າກໍຫຍິບອອກ ເພາະວ່າເວລາກິນຈະໄດ້ບໍ່ເກະກະ. ນີ້ ລວກຮຽບຮ້ອຍແລ້ວ ຄືພໍແລ້ວເນາະ ຊ່ຳນີ້. ຫອມໆ ໂຕນີ້ຫອມເດ້. ແຕ່ກ່ອນຂ້ອຍກໍວ່າບໍ່ກິນ ແບບມັນຂົມ ແຕ່ປັດຈຸບັນນີ້ອາຍຸຫຼາຍຂຶ້ນເນາະ ມັກກິນເສີຍ ມັກກິນແບບຂົມໆ. ນີ້ຕົ້ນມັນອ່ອນໆນີ້ ເກັບທັງຍອດທັງຮາກອອກມາເລີຍ. ຕົ້ນມັນກໍເກີດ ປິດແກັສໄດ້ເລີຍນະ ເພາະວ່າມັນຮ້ອນ ລວກພໍແລ້ວ. ເຮົາກໍເອົາຂຶ້ນ ສະເດັດນ້ຳແລ້ວເອົາຂຶ້ນໄວ້ເລີຍ ຮຽບຮ້ອຍ. ນີ້ ເອົາໄວ້ກິນກັບແກງໜໍ່ໄມ້ ຫູດແລ້ວກໍກິນແຊບໆ ກິນກັບປົ່ນກັບແຈ່ວກໍແຊບ. ຖ້າຜູ້ໃດມັກກິນຂົມໆຫັ້ນນະ ຖ້າຜູ້ໃດບໍ່ມັກນີ້ ມັນບໍ່ແຊບເລີຍເນາະ. ມາ ເຮົາມາແກງໜໍ່ໄມ້ຕໍ່ເນາະ ເພາະວ່າເຮົາລວກຜັກອັນນີ້ແລ້ວ. ກ່ອນອື່ນເອົານ້ຳຍານາງທີ່ເຮົາປັ່ນ ນ້ຳຍານາງຂຽວໆງາມຫັ້ນນະ ເພາະນ້ຳຍານາງສົດເນາະ ເຮົາເອົາມາປັ່ນເອງນະ ມັນຊິຂຽວງາມ. ຕາມດ້ວຍພິກແກງທີ່ເຮົາຕຳແຈ່ວກັບເຂົ້າເບືອນະ ຄົນ ຄົນໃຫ້ມັນເຂົ້າກັນ. ຖ້າເຮົາໃສ່ໝໍ້ໜ້ອຍກີ້ນີ້ທີ່ເຮົາຕົ້ມນະ ມັນຄົນບໍ່ໄດ້ແນ່ນອນ ເພາະວ່າມັນເຕັມຄົກ ເອີຍ ເຕັມໝໍ້. ນີ້ແໜງນ້ອຍໆ ນ້ອຍໆ ຫາເອົາ ນີ້ ເຂົາບໍ່ເອົາເນາະ ນ້ອຍໆນີ້ ເຂົາບໍ່ກິນ. ຊຸຂ້ອຍກໍໄດ້ໄປຫາເອົາແບບໄມ້ໄຜ່ບ້ານ ໄດ້ ໂຕເຂົາບໍ່ເຫັນກະໜໍ່ໃຫຍ່ທີ່ເຂົາເອົາ ເຫຼືອເຂົາເອົາເນາະ ແຕ່ໜໍ່ນ້ອຍໆນີ້ເຂົາບໍ່ເອົາເລີຍ. ໜວດມັນ ບໍ່ແມ່ນໜໍ່ໄມ້ດອກ ໜວດໜໍ່ໄມ້ນະ. ເບິ່ງຕີນ້ອຍໆໜຶ່ງ ນີ້ ໃຫ້ເບິ່ງ ອັນນ້ອຍໆນີ້ແຫຼະແຊບ. ເຮົາໃສ່ເຂົ້າເບືອແລ້ວ ເຮົາກໍຊິເອົາເຫັດລົງເນາະ. ນີ້ ເອົາເຫັດບົດກະດ້າງເຮົາລົງເລີຍ. ຫິວເຂົ້າແຮງໆ ແຕ່ນີ້ບ່າຍແລ້ວຍັງບໍ່ໄດ້ ເພາະວ່າໄປຊັກຜ້າກໍ ໂອ້ຍ ກວ່າຊິແລ້ວ ເຄື່ອງຊັກຜ້າຈະເປັນອີ່ຫຍັງ. ໄປຊັກຕັ້ງແຕ່ 8 ໂມງ ໂອ້ 8 ໂມງເຄິ່ງ ຈົນ 11 ໂມງຍັງບໍ່ແລ້ວຢູ່ ກໍເລີຍແບບເອົາມາເລີຍ ຖ້າບໍ່ໄຫວ ເຕືອນກໍຕິດໆໆ ກໍບໍ່ແລ້ວ. ນີ້ແຫຼະ ແກງໜໍ່ໄມ້ເຮົາກໍແກງງ່າຍໆນີ້ ບໍ່ໄດ້ໃສ່ອີ່ຫຍັງ ເນື້ອສັດກໍບໍ່ມີເນາະ ແກງໜໍ່ໄມ້ຊື່ໆ ໃສ່ເຫັດບົດເອົາ. ເຮົາກໍຊິມາປຸງເນາະ ບັດນີ້ເນາະ ຂາດບໍ່ໄດ້ຄືຜົງນົວ ໃສ່ໄປເລີຍ 3 ຊ້ອນຈຸກໆ ເພາະແກງໜໍ່ໄມ້ມັນຫຼາຍ. ຕາມດ້ວຍອັນນີ້ ນ້ຳຕານ 1 ຊ້ອນ ຕາມດ້ວຍເກືອ ເກືອປະມານນັ້ນ ເຄິ່ງທັບພີ ເພາະວ່າເຮົາຊິໃສ່ປາແດກບໍ່ຫຼາຍເນາະ ໃສ່ປາແດກຫຼາຍກະມັນບໍ່ໄຫວ ທ້ອງເຮົາຮັບບໍ່ໄຫວ ຜິດປາແດກ ແຕ່ວ່າກໍຢາກກິນເນາະ. ຈັກຊິເຜັດບໍ່ຈັກນຳ ໃສ່ບັກພິກ ອັນພິກກະຫຼຽງຫຼາຍໆ. ແຕ່ຕາມສູດແລ້ວແກງໜໍ່ໄມ້ຕ້ອງແກງເຜັດໆເນາະ. ອັນນີ້ນ້ຳປາຮ້າລົງໄປໜຶ່ງຊ້ອນ ສອງຊ້ອນ ສາມຊ້ອນ. ອັນນີ້ເຂົາບໍ່ໄດ້ເອີ້ນວ່າຊ້ອນ ເອີ້ນທັບພີ ບ່ວງຈອມບາດນີ້. ປະມານນີ້ແຫຼະ ພໍແລ້ວ. ໃສ່ຫຼາຍກໍເຄັມ ເພາະເຮົາໃສ່ເກືອຫຼາຍແລ້ວ. ເຄື່ອງປຸງເຮົາກໍຊິສ່ຳນີ້ແຫຼະເນາະ. ດຽວຖ້າມັນພົດແລ້ວຄ່ອຍເອົາຜັກຂະແຍງລົງກໍແລ້ວເນາະ ເພາະບໍ່ມີເນື້ອສັດ ບໍ່ມີແນວອັນເປື່ອຍຍາກເດ້. ສຸກ ດຽວປິດຝາໄວ້ບາດນີ້. ຄ່ອຍໆຄົນ ເວລາມັນຮ້ອນ ເພາະວ່າມັນມີເຂົ້າເບືອ. ຕະແດນ ນີ້ພົດແລ້ວ ສຸກແລ້ວເນາະ ແກງໜໍ່ໄມ້ເຮົາ. ດຽວຊິມເບິ່ງກ່ອນ ພໍດີຫຼືຍັງ. ແຊບ. ແກງໜໍ່ໄມ້ຍາມແລງນີ້ແຊບ ແຮງແໜງໜ້ອຍໆ ຊິແຮງແຊບ. ໄປໃສ່ຜັກຂະແຍງລົງໄປ. ໃສ່ຜັກຂະແຍງແລ້ວຫອມໆ ນີ້ ວ້າວ ໜ້າກິນສຸດໆໄປເລີຍ. ແຕ່ວ່າເຜັດ ໃສ່ພິກຫຼາຍຄັກ ເປັນພິກກະຫຼຽງເນາະ. ເບິ່ງສີໃນນີ້ຄືຊິບໍ່ເຜັດ ທີ່ຈິງເຜັດໆ. ແລ້ວລຽບຮ້ອຍເນາະ ແກງໜໍ່ໄມ້ເຮົາ. ມາເດີ ກິນເຂົ້າກິນນ້ຳນຳກັນແຊບໆ. ນີ້ອາຫານບ່າຍເນາະ ບໍ່ແມ່ນທ່ຽງ. ຕອນນີ້ເປັນເວລາເກືອບບ່າຍ 2 ແລ້ວ ປະມານບ່າຍໂມງເຄິ່ງ. ນີ້ ມັກແບບເປັນອັນທີ່ເຮົາບໍ່ໄດ້ທຸບນີ້ ເປັນແໜງນ້ອຍໆ ນ້ອຍໆ ນີ້ ເປັນຕາແຊບ ເປັນຕາແຊບ. ໄດ້ປິດແກັສແລ້ວເນາະ ສຸກແລ້ວ. ນີ້ ມາເດີ ມາກິນເຂົ້ານຳກັນແຊບໆ ບາດນີ້ ດຽວເບິ່ງໃກ້ໆ. ນີ້ ເປັນຈັ່ງໃດ ແກງໜໍ່ໄມ້ເຮົາ ເປັນຕາແຊບບໍ່? ນີ້ ໂອ້ຍ ຫອມ ອາກາດໜາວໆ ເໝາະແຮງກັບແກງໜໍ່ໄມ້ຮ້ອນໆ. ຂໍຕົວໄປກິນເຂົ້າກ່ອນເດີ ສະບາຍດີ. ບໍ່ໄດ້ຖ່າຍເດີຕອນກິນເຂົ້າ ຮູ້ສຶກເມື່ອຍແຮງ.